ນິທານເລື່ອງນາງຫຼ້ານາງລຸນ. ແຕ່ກ່ອນນານມາແລ້ວ ຍັງມີກຳພ້າສອງນ້ອງເອື້ອຍ ດຳລົງຊີວິດຢູ່ນຳພໍ່. ຜູ້ເປັນແມ່ໄດ້ເສຍຊີວິດໄປຕັ້ງແຕ່ທັງສອງຍັງນ້ອຍ. ຜູ້ເປັນພໍ່ໄດ້ພຳພຽນລ້ຽງດູທັງສອງຈົນໃຫຍ່ເປັນສາວ. ມື້ໜຶ່ງ ຜູ້ເປັນພໍ່ໄດ້ບອກລູກທັງສອງໃຫ້ຫາວິທີກຸ້ມຕົນເອງ ເພິ່ງຕົນເອງ ຄື ໃຫ້ລູກພາກັນເຮັດຫູກ ເພື່ອລອງເບິ່ງວ່າລູກສາວຄົນໃດຈະມີຄວາມພາກພຽນພະຍາຍາມດີ ແລະ ມີຄວາມດຸໝັ່ນ ຂະຫຍັນພຽນພໍທີ່ຈະລ້ຽງດູພໍ່ໄດ້. ຈາກນັ້ນມາ ສອງນ້ອງເອື້ອຍກໍພາກັນເລີ່ມຕົ້ນຮຽນຕ່ຳຫູກ. ເອື້ອຍ ແລະ ນ້ອງຕ້ອງໄດ້ຫາຜູ້ບອກຜູ້ສອນຕົນເອງ. ຜູ້ເປັນເອື້ອຍໄດ້ບອກກັບນ້ອງວ່າ ເອື້ອຍຈະຕັ້ງກີ່ໄວ້ກັບຄອກໄກ່ ເພື່ອວ່າໄກ່ເຂົ້າອອກຈະໄດ້ສອນຕ່ຳຫູກ. ສ່ວນຜູ້ເປັນນ້ອງພັດຄິດຕ່າງຈາກເອື້ອຍ. ນ້ອງຈະຕັ້ງກີ່ໄວ້ໃກ້ທາງລົງທ່ານ້ຳ ເພື່ອມີຄົນກາຍໄປກາຍມາ ເພິ່ນຈະເບິ່ງຈະເຫັນ ແລ້ວເພິ່ນກໍຈະສອນໃນເວລາເຮັດບໍ່ເປັນ. ຫຼາຍວັນຜ່ານໄປ ເຄືອຫູກຂອງນາງລຸນຜູ້ເປັນເອື້ອຍ ກໍບໍ່ເຫັນມີດອກດວງລວດລາຍຫຍັງເລີຍ. ມີແຕ່ເຄືອຫູກທີ່ຖືກໄກ່ເຄ່ຍຊະຊາຍຈົນຫຍຸ້ງເຫຍີງ. ສ່ວນເຄືອຫູກຂອງນາງຫຼ້າຜູ້ເປັນນ້ອງ ຜູ້ຄົນກາຍໄປກາຍມາກໍສິດສອນ ຈົນໄດ້ສິ້ນຜືນແພວາທີ່ມີດອກດວງລວດລາຍງາມຕາມມາດຕະຖານ. ສະນັ້ນ ຜູ້ເປັນພໍ່ຈຶ່ງຮູ້ວ່າລູກຄົນໃດທີ່ມີຄວາມສາມາດ, ອົດທົນ ແລະ ມີຄວາມພາກພຽນພະຍາຍາມ ສາມາດກຸ້ມຕົນເອງ, ເພິ່ງຕົນເອງໄດ້. ສະນັ້ນ ນາງລຸນຈຶ່ງຄິດອິດສານາງຫຼ້າ ຊຶ່ງເປັນຜູ້ທີ່ພໍ່ໄວ້ໃຈ. ພວກຜູ້ບ່າວຜູ້ແພ້ວທັງໃກ້ ແລະ ໄກ ຕ່າງກໍສົນໃຈນາງຫຼ້າ ແລະ ຢາກໄດ້ມາເປັນເມຍ. ສ່ວນນາງລຸນນັ້ນບໍ່ມີຜູ້ບ່າວຜູ້ແພ້ວມາສົນໃຈ. ຢູ່ມາມື້ໜຶ່ງ ສອງເອື້ອຍນ້ອງໄດ້ພາກັນເຂົ້າປ່າໄປຊອກຟືນມາໄວ້ດັງໄຟ. ປ່າແຫ່ງນັ້ນກໍເປັນປ່າໄມ້ທີ່ຢູ່ຕິດແຄມນາ ທັງຢູ່ໄກບ້ານອີກດ້ວຍ. ຂະນະດຽວກັນນັ້ນ ຜູ້ເປັນເອື້ອຍໄດ້ຫຼຽວເຫັນກົກໝາກສົ້ມໂອ ທີ່ຢູ່ໃກ້ແຄມໜອງໃຫຍ່ ມີໝາກສຸກເຫຼືອງເຕັມຕົ້ນ. ນາງລຸນຈຶ່ງຫາວິທີອອກແຜນຮ້າຍ ເພື່ອຫວັງຈະຂ້ານາງຫຼ້າຜູ້ເປັນນ້ອງໃຫ້ຕາຍ. ນາງລຸນຈຶ່ງເຮັດຕັ້ງຕິເຈັບຂາ ຍ່າງກະຍ່າງບໍ່ໄດ້ ທັງເອີ້ນໃສ່ນາງຫຼ້າວ່າ ຫຼ້າເອີຍ ມາພີ້ໄວ ນ້ອງຂຶ້ນເອົາໝາກສົ້ມໂອໃຫ້ເອື້ອຍແດ່. ເມື່ອນາງຫຼ້າເຫັນເອື້ອຍກຳລັງເຈັບຂາ ຈຶ່ງປີນຂຶ້ນເອົາໝາກສົ້ມໂອຕາມຄຳຮ້ອງຂໍຂອງເອື້ອຍ. ກົກສົ້ມໂອເຕັມໄປດ້ວຍໜາມ ແຖມເຕັມໄປດ້ວຍບົ້ງ ແລະ ມົດຢ່າງຫຼວງຫຼາຍ. ແຕ່ນາງຫຼ້າກໍປີນຂຶ້ນໄປເອົາ ເພາະເຫັນໃຈເອື້ອຍ. ພໍຂຶ້ນໄປຮອດງ່າກົກ ນາງຫຼ້າກໍເດມືໄປໃສ່ໝາກສົ້ມໂອ ຫວັງຈະປິດເອົາໝາກໃຫຍ່ໆລົງໄປໃຫ້ເອື້ອຍ ແລະ ທັງເວົ້າວ່າ ເອື້ອຍເອົາໝາກນີ້ເນາະ. ນາງລຸນຕອບກັບວ່າ ບໍ່ ບໍ່ເອົາ. ໝາກຢູ່ກົກມັນສົ້ມຫຼາຍ, ໝາກຢູ່ປາຍຈຶ່ງແຊບ. ຈາກນັ້ນນາງຫຼ້າກໍປີນຂຶ້ນໄປຈົນຮອດງ່າກາງລຳຕົ້ນ ແລ້ວຮ້ອງໃສ່ອີກເທື່ອໜຶ່ງວ່າ ເອື້ອຍເອົາໝາກນີ້ເນາະ, ນ້ອງເມື່ອຍແລ້ວ. ນາງລຸນກໍຕອບວ່າ ບໍ່ ບໍ່ເອົາ, ເພາະໝາກຢູ່ກາງມັນມີແກ່ນຫຼາຍ, ເອົາໝາກຢູ່ປາຍຈຶ່ງແຊບ. ນ້ອງຈົ່ງອົດທົນເພື່ອເອື້ອຍແດ່. ເມື່ອມີການຮ້ອງຂໍອີກ, ນາງຫຼ້າຈຶ່ງພະຍາຍາມໝົ້ນຂຶ້ນໄປຮອດປາຍຈົນຕົນເອງໂຮຍແຮງ. ເມື່ອນາງລຸນເຫັນນາງຫຼ້າຂຶ້ນໄປຮອດປາຍແລ້ວ, ນາງລຸນກໍຟ້າວຈັບເອົາພ້າຟັນຕົ້ນໝາກສົ້ມໂອທັນທີ. ເພາະເອື້ອຍຮູ້ວ່ານາງຫຼ້າຕ້ອງລົງມາບໍ່ທັນຍ້ອນຄວາມອິດເມື່ອຍ ແລະ ມີໜາມຫຼາຍໃນເວລານັ້ນ. ນາງຫຼ້າກໍພະຍາຍາມຖອຍລົງໃຫ້ໄວທີ່ສຸດ, ແຕ່ເຫັນທ່າຈະລົງບໍ່ທັນ ຈຶ່ງໄດ້ແຕ່ແຂກຮ້ອງ ຊ່ອຍແດ່ ຊ່ອຍແດ່ ເອື້ອຍຢ່າເຮັດແນວນັ້ນ. ຝ່າຍເອື້ອຍບໍ່ໄດ້ຫົວຊາຕໍ່ຄຳຮ້ອງຂໍຂອງນ້ອງເລີຍ. ບໍ່ພໍຄາວກົກສົ້ມໂອສູງຫຼິ້ວກໍຕົກລົງໃສ່ໜອງນ້ຳໃຫຍ່ສຽງດັງ ຕຳ! ນາງຫຼ້າຕົກຈົມລົງໜອງນ້ຳໃຫຍ່ມິດຊອຍມ້ອຍ. ຫຼັງຈາກນັ້ນ ຜູ້ເປັນເອື້ອຍກໍເຮັດຕັ້ງຕິໄຫ້ພະເວີພະວາກັບບ້ານ, ໜ້າຫຼ້າໜ້າເຫຼືອງ, ເມືອລາຍງານຜູ້ເປັນພໍ່ວ່າ ນາງຫຼ້າຖືກເສືອກິນຢູ່ປ່າຫົວນາພຸ້ນ. ເມື່ອພໍ່ຮູ້ຂ່າວນີ້ກໍເສຍໃຈຫາອັນປຽບບໍ່ໄດ້ ຈຶ່ງໄດ້ລົ້ມລົງກັບທີ່. ໃນທີ່ສຸດພໍ່ກໍເສຍຊີວິດໄປໃນທັນໃດ. ຕອນນັ້ນແທນທີ່ນາງລຸນຈະໂສກເສົ້າເສຍໃຈນຳພໍ່ທີ່ຈາກໄປ, ແຕ່ຊ້ຳພັດດີໃຈ ເພາະຈະໄດ້ຄອງຊັບສົມບັດ ບໍ່ມີໃຜມາແຊກແຊງ ແລະ ທັງບໍ່ມີຜູ້ທີ່ຈະມາລຳລິລຳໄລ ຈະເຮັດຫຍັງກໍໄດ້ຕາມໃຈທຸກຢ່າງ. ຕໍ່ມາບໍ່ພໍເທົ່າໃດຊົ່ວໂມງ, ນາງຫຼ້າທີ່ຈົມນ້ຳກໍປາກົດໂຕຂຶ້ນເທິງໜ້ານ້ຳ ໂດຍທີ່ນາງຍັງບໍ່ໄດ້ສິ້ນລົມຫາຍໃຈ. ຮ່າງກາຍຂອງນາງຫຼ້າຍັງເໜັງຕີງຢູ່ ຍ້ອນພະຍານາກຊ່ວຍຊູຂຶ້ນມາ. ໃນເວລານັ້ນຍັງມີແມ່ເຖົ້າຍາກຈົນຄົນໜຶ່ງ, ເພິ່ນຢູ່ຕາມລຳພັງຜູ້ດຽວໃນຕູບນ້ອຍນອກໝູ່ບ້ານ. ແມ່ເຖົ້າຄົນນີ້ອາໄສລ້ຽງຊີບໂດຍການໄປເຝົ້າໄຮ່ເຝົ້ານາໃຫ້ຜູ້ຮັ່ງມີ. ມື້ນີ້ແມ່ເຖົ້າອອກຈາກຕູບນ້ອຍຂອງຕົນເອງໄປຊອກຫາຟືນມາໄວ້ດັງໄຟ. ແມ່ເຖົ້າໄດ້ຊອກຫາຟືນຕາມອ້ອມແອ້ມແຄມໜອງ ແລະ ກ່ອນຈະກັບຕູບນ້ອຍ, ແມ່ເຖົ້າກໍຕ້ອງໄດ້ໄປແມ່ນເອົາໝາກສົ້ມໂອເພື່ອເມືອໄວ້ກິນ. ເມື່ອແມ່ເຖົ້າໄດ້ຟືນມາເອົາຫຼາຍແລ້ວ, ແມ່ເຖົ້າກໍຍ່າງໄປກົກໝາກສົ້ມໂອ, ແຕ່ກໍຕ້ອງຕົກໃຈເນື່ອງຈາກກົກໝາກສົ້ມໂອນັ້ນຫັກລົງແຊ່ຢູ່ໃນນ້ຳ. ແມ່ເຖົ້າຟ້າວເຂົ້າໄປໃກ້ໆ ແລ້ວກໍສອດສາຍຕາລົງໄປສູ່ໜອງນ້ຳ. ທັນໃດນັ້ນແມ່ເຖົ້າກໍປາກົດເຫັນນາງຫຼ້າຟູເທິງໜ້ານ້ຳ. ແມ່ເຖົ້າກໍເລີຍເອົາໄມ້ຍາວເດ່ອອກໄປກໍເອົານາງຫຼ້າເຂົ້າແຄມຝັ່ງ. ຈາກນັ້ນແມ່ເຖົ້າກໍອຸ້ມເອົານາງຫຼ້າໄປເປິໃສ່ກັບຕາຝັ່ງເນີນ ໂດຍເອົາຫົວຂອງນາງຫຼ້າປ້ອນລົງໄປທາງຄ້ອຍແລ້ວປ່ອຍໄວ້. ຈາກນັ້ນແມ່ເຖົ້າກໍບີບທ້ອງນາງຫຼ້າ ໃຫ້ນ້ຳໄຫຼອອກຈາກທາງປາກທາງດັງ ຈົນກວ່ານ້ຳທີ່ຢູ່ໃນທ້ອງຂອງນາງຫຼ້າຈະໝົດ. ໃນທີ່ສຸດນາງຫຼ້າກໍຮູ້ສຶກໂຕ ແລະ ປອດໄພ. ຫຼັງຈາກນັ້ນມາ ຊີວິດຂອງນາງຫຼ້າກໍເລີຍຫຼຸດພົ້ນຈາກຄວາມຕາຍ. ນາງຫຼ້າບໍ່ຮູ້ວ່າຈະຕອບແທນບຸນຄຸນແມ່ເຖົ້າແນວໃດຈຶ່ງຈະຄຸ້ມຄ່າ. ໃນທີ່ສຸດນາງຫຼ້າກໍຂໍໄປຢູ່ນຳແມ່ເຖົ້າເພື່ອຮັບໃຊ້ແມ່ເຖົ້າຕະຫຼອດຊີວິດ. ນາງຫຼ້າໄດ້ໃຊ້ຊີວິດຢູ່ກັບແມ່ເຖົ້າຢ່າງລັບໆ ໂດຍທີ່ບໍ່ໃຫ້ນາງລຸນ ແລະ ຊາວບ້ານເຫັນນາງ. ແມ່ເຖົ້າຮູ້ສຶກມີຊີວິດຊີວາດີຂຶ້ນເມື່ອໄດ້ນາງຫຼ້າມາຢູ່ນຳ, ເພາະນາງຫຼ້າບໍ່ໄດ້ໃຫ້ແມ່ເຖົ້າລຳບາກກາກກຳ. ນາງຫຼ້າຕື່ນເດິກລຸກເຊົ້າໜຶ້ງເຂົ້າເປົ່າໄຟ, ແຕ່ງຢູ່ຄົວກິນໃຫ້ແມ່ເຖົ້າເພື່ອຕອບແທນບຸນຄຸນທີ່ແມ່ເຖົ້າໄດ້ຊ່ວຍຊີວິດຂຶ້ນມາຈາກໜອງນ້ຳ. ນາງຫຼ້າໄດ້ຕັ້ງຕົວເຮັດຫູກຕ່ຳແຜ່ນແພ ໃຫ້ແມ່ເຖົ້ານຸ່ງຜືນງາມໆ, ທັງໃຫ້ແມ່ເຖົ້າໄປຂາຍໃຫ້ພໍ່ຄ້າໃນລາຄາແພງໆ, ເຮັດໃຫ້ຊີວິດຂອງແມ່ເຖົ້າ ແລະ ນາງຫຼ້າດີຂຶ້ນເລື້ອຍໆ. ຢູ່ມາມື້ໜຶ່ງ ນາງຫຼ້າຄິດອຸກໃຈທີ່ບໍ່ໄດ້ຕອບແທນບຸນຄຸນຂອງພໍ່. ແຕ່ກໍຮູ້ຄວາມຈິງຈາກແມ່ເຖົ້າວ່າພໍ່ຂອງນາງເສຍຊີວິດແລ້ວຍ້ອນຄວາມຄິດເຖິງນາງ. ຕອນຄ່ຳຄືນຂອງມື້ໜຶ່ງ ນາງຫຼ້າຈຶ່ງອ້ອນວອນແມ່ເຖົ້າໃຫ້ພານາງຫຼ້າໄປໄຫວ້ຫຼຸມສົບຂອງພໍ່ ເພື່ອນາງຈະໄດ້ເວົ້າອັນໃດອັນໜຶ່ງຕໍ່ດວງວິນຍານຂອງພໍ່ທີ່ຈາກໄປແລ້ວ. ແມ່ເຖົ້າກໍບໍ່ຂີນ ຈຶ່ງພານາງຫຼ້າໄປໄຫວ້ຫຼຸມຝັງສົບຂອງພໍ່ຢູ່ປ່າຊ້າ. ຄືນຕໍ່ມາ ນາງຫຼ້ານອນໃນຕູບນ້ອຍກັບແມ່ເຖົ້າ. ນາງເລີຍຝັນເຫັນພໍ່ຂອງນາງມາຢາມ ແລະ ບອກນາງວ່າ, ດີແລ້ວທີ່ລູກໄດ້ຢູ່ນຳແມ່ເຖົ້າ ແລະ ຊ່ວຍແມ່ເຖົ້າ. ແຕ່ລູກຢ່າລືມເດີ້, ໃຫ້ລູກໄປຂຸດເອົາໄຫຄຳທີ່ພໍ່ຝັງໄວ້ຢູ່ໃກ້ໆຕົ້ນໄມ້ເທິງແຄມນາເຮົາພຸ້ນ. ເມື່ອໃດທີ່ລູກຂຸດໄດ້ແລ້ວ, ໃຫ້ລູກເອົາໄປປັນຜູ້ເປັນເອື້ອຍແດ່. ເມື່ອຕື່ນເຊົ້າມາ, ນາງຫຼ້າກໍແກ້ຄວາມຝັນໃຫ້ແມ່ເຖົ້າຟັງ. ແລ້ວທັງສອງກໍພາກັນໄປຂຸດເອົາໄຫຄຳທັງສາມໄຫ ນາງຫຼ້າຄິດຈະແບ່ງໃຫ້ເອື້ອຍເຄິ່ງໜຶ່ງ, ແຕ່ໃນເວລານີ້ນາງຍັງບໍ່ທັນໄດ້ປະຕິບັດເທື່ອ, ເພາະຄິດວ່າສິ່ງຂອງເຫຼົ່ານີ້ເປັນຊັບສົມບັດຂອງພໍ່, ລູກທຸກຄົນຄວນໄດ້ເທົ່າກັນ. ດັ່ງນັ້ນ, ເມື່ອເຖິງເວລາທີ່ເໝາະສົມແລ້ວ, ນາງຫຼ້າຈຶ່ງຈະແບ່ງໃຫ້ຜູ້ເປັນເອື້ອຍ. ຈາກນັ້ນແມ່ເຖົ້າ ແລະ ນາງຫຼ້າກໍນຳຄຳນັ້ນກັບບ້ານ. ນາງຫຼ້າໄດ້ຂະຫຍາຍກິດຈະການຕ່ຳຫູກອອກໄປ ແລະ ມີຊື່ສຽງໂດ່ງດັງຂຶ້ນ, ເຮັດໃຫ້ພວກພໍ່ຄ້າແມ່ຄ້າຫຼັ່ງໄຫຼກັນເຂົ້າມາຊື້ແຜ່ນແພຂອງນາງຢູ່ບໍ່ຂາດ. ສ່ວນນາງລຸນເມື່ອພໍ່ ແລະ ນ້ອງຕາຍໄປແລ້ວ, ແຕ່ລະມື້ລະວັນວຽກບໍ່ເຮັດ, ງານບໍ່ສ້າງ, ມີແຕ່ນຸ່ງເຄື່ອງທີ່ນາງຫຼ້າຕ່ຳໄວ້ນັ້ນ ເລາະທ່ຽວກາງບ້ານໂດຍການປ່ຽນໃສ່ຊຸດນັ້ນຊຸດນີ້. ສຸດທ້າຍກໍວົນມາຊຸດເກົ່າຈົນຊາວບ້ານເອີ້ນວ່າ ສາວເຈັດສີ, ແຕ່ກໍບໍ່ມີຊາຍຄົນໃດສົນໃຈນາງເລີຍ. ມື້ໜຶ່ງນາງລຸນໄດ້ກາຍໄປທາງຕູບນ້ອຍຂອງແມ່ເຖົ້ານອກໝູ່ບ້ານ. ບັງເອີນນາງຫຼ້າເຜີສະຕິເພາະມົວເມົາແຕ່ຕ່ຳຫູກຢູ່ຂ້າງເຮືອນ. ນາງລຸນແນມໄປເຫັນສາວນ້ອຍໜ້າຮັກນັ່ງຕ່ຳຫູກ, ຈຶ່ງຄິດວ່າ ໃຜນໍມານັ່ງຕ່ຳຫູກອົດທຸກອົດຍາກຢູ່ນຳແມ່ເຖົ້າຄົນນີ້? ຈາກນັ້ນນາງລຸນກໍເຂົ້າໄປໃກ້ໆ, ຈຶ່ງເຮັດໃຫ້ນາງລຸນບໍ່ເຊື່ອກັບສາຍຕາຕົວເອງ, ທັງຄິດຢ້ານກົວ, ເພາະຄິດວ່ານາງຫຼ້າຕາຍຢູ່ໜອງນ້ຳ, ແຕ່ເຫດໃດຈຶ່ງມາເປັນຄົນໄດ້ອີກ? ຫຼືເປັນຜີນາງຫຼ້າບໍ? ນາງລຸນເລີຍທຳທ່າເຮັດຕິຮ້ອງໄຫ້, ສະແດງຄວາມເສຍໃຈຕໍ່ເຫດການທີ່ຕົນໄດ້ກະທຳຕໍ່ນ້ອງໃນໄລຍະທີ່ຜ່ານມາ. ເອື້ອຍຂໍອະໄພຫຼາຍໆກັບເລື່ອງທີ່ຜ່ານມາ, ເອື້ອຍເປັນຄົນຊົ່ວເອງ. ແຕ່ໃນໃຈນາງຍັງຄິດແຄ້ນໃຈ, ແຕ່ກໍເຮັດຫຍັງບໍ່ໄດ້. ສ່ວນນາງຫຼ້າກໍບໍ່ໄດ້ຄິດແກ້ແຄ້ນເອື້ອຍແຕ່ຢ່າງໃດ. ນາງຫຼ້າຈຶ່ງໄດ້ເລົ່າເຫດການທີ່ເກີດຂຶ້ນໃຫ້ຜູ້ເປັນເອື້ອຍຟັງ. ຕອນທ້າຍນາງຫຼ້າໄດ້ເວົ້າວ່າ, ແມ່ເຖົ້າເພິ່ນໄດ້ເອົານ້ອງມາລ້ຽງ ແລະ ໃຫ້ຢູ່ນຳເພິ່ນ, ນ້ອງຈຶ່ງຄ່ອຍໆມີຄວາມສຸກຂຶ້ນ. ສຸດທ້າຍແຮງລິດສະຫຍາຂອງນາງລຸນທີ່ມີຕໍ່ນາງຫຼ້າ ກໍຄ່ອຍໆຈາງຫາຍໄປ, ເຮັດໃຫ້ຫູຕານາງລຸນສະຫວ່າງຂຶ້ນ ແລະ ເຂົ້າໃຈວ່າຄວາມອາຄາດແມ່ນບໍ່ເກີດແຫ່ງຄວາມຫາຍະນະ. ໃນທີ່ສຸດຄວາມອາຄາດກໍໝົດສິ້ນໄປຈາກໃຈຂອງນາງລຸນຜູ້ເປັນເອື້ອຍ ແລະ ນາງຫຼ້າໄດ້ແບ່ງເອົາໄຫຄຳທີ່ພໍ່ບອກໄປຂຸດເອົາໃຫ້ນາງລຸນຕາມສັນຍາກັບພໍ່. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄວາມດີ ແລະ ການໃຫ້ອະໄພເປັນສິ່ງທີ່ດີ ແລະ ປະເສີດແກ່ທຸກຄົນ.